ວ່າຄົນລາວທີ່ເຂົ້າມາທຳງານຢູ່ທີ່ປະເທດໄທແຫຼະພີ່ນ້ອງ ບາງຄົນນີ້ເຊື່ອບໍ່ ບາງຄົນນີ້ບໍ່ຢາກກັບບ້ານກັບຫຍັງເນາະ ມາແລ້ວກະບາງຄົນແບບມາຢູ່ເປັນ 10 ປີ 20 ປີ ບໍ່ຢາກກັບບ້ານຊີ້ນະ ກັບຢູ່ ແຕ່ວ່າເປັນແບບວ່າບາງຄັ້ງບາງຄາວແບບຊີ້ນະ ບໍ່ແບບ ຍັງບໍ່ຢາກກັບ ແບບວ່າເມືອຢູ່ບ້ານຈິງໆແບບຊີ້ນະ. ຫຼາຍຄົນກໍບອກວ່າຖ້າອາຍຸບໍ່ຫຼາຍກໍຄົງຊິບໍ່ໄດ້ເມືອ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກຳລັງຊິເດີນທາງໄປທຳງານຄືເກົ່າພີ່ນ້ອງ ກະກ່ອນໄປທຳງານກະມາອັດຄລິບແປັບໜຶ່ງເນາະ. ຄືເຮົາກະຄົນໜຶ່ງແຫຼະເນາະ ທີ່ເຂົ້າມາອາໄສປະເທດໄທເປັນບ່ອນທຳມາຫາກິນ ເປັນບ່ອນຫາເງິນຫາຫຍັງເນາະ. ຢ່າລືມວ່າເຂົ້າມາຫາເງິນຢູ່ໄທກະພະຍາຍາມທຳຕົວໃຫ້ດີພີ່ນ້ອງ ຢູ່ໃຫ້ເປັນເນາະ ຢູ່ໃນກອບຂອງເຮົາ ຢູ່ໃນແບບວ່າກົດລະບຽບຂອງປະເທດໄທເນາະ. ຄືມື້ນີ້ເຮົາກໍຊິມາເວົ້າກ່ຽວກັບແບບວ່າຄົນລາວທີ່ເຂົ້າມາທຳງານຢູ່ທີ່ປະເທດໄທແຫຼະພີ່ນ້ອງ. ບາງຄົນນີ້ເຊື່ອບໍ່ ບາງຄົນນີ້ບໍ່ຢາກກັບບ້ານກັບຫຍັງເນາະ. ຍິ່ງປັດຈຸບັນນີ້ເນາະ ວ່າຢູ່ບ້ານເຮົານີ້ ຄ່າຄອງຊີບຢູ່ບ້ານເຮົານີ້ຄ່ອນຂ້າງທີ່ຈະສູງເນາະ. ອັນນີ້ເຮົາກໍຕ້ອງຍອມແບບວ່າຍຸກສະໄໝມັນປ່ຽນໄປຫຼາຍພີ່ນ້ອງ. ຍຸກນີ້ຄືຍຸກເງິນເປັນໃຫຍ່ເນາະ ຍຸກທີ່ແບບວ່າເງິນສຳຄັນທີ່ສຸດໃນປັດຈຸບັນນີ້ພີ່ນ້ອງ. ບໍ່ມີເງິນມັນກະຢູ່ບໍ່ໄດ້ເນາະ. ແລ້ວກະຕາມບ້ານນອກເຮົາແບບຊີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ຫຼາຍຄົນທີ່ຈະເຂົ້າມາທຳງານຢູ່ທີ່ປະເທດໄທເນາະ ມີໂອກາດເຂົ້າມາ ແລ້ວກະບາງຄົນແບບມາຢູ່ເປັນ 10 ປີ 20 ປີ ບໍ່ຢາກກັບບ້ານຊີ້ນະ ກັບຢູ່ ແຕ່ວ່າເປັນແບບວ່າບາງຄັ້ງບາງຄາວແບບຊີ້ນະ ບໍ່ແບບ ຍັງບໍ່ຢາກກັບ ແບບວ່າເມືອຢູ່ບ້ານຈິງໆແບບຊີ້ນະ. ຫຼາຍຄົນກໍບອກວ່າຖ້າອາຍຸບໍ່ຫຼາຍກະຄົງຊິບໍ່ໄດ້ເມືອຢູ່ບ້ານຢູ່ຫຍັງເຮົາແບບຊີ້ນະ. ອັນນີ້ເຮົາກະເຂົ້າໃຈພີ່ນ້ອງເນາະ ເຂົ້າໃຈວ່າປັດຈຸບັນນີ້ອີ່ຫຍັງມັນກະເປັນເງິນເປັນທອງໄປເບິດພີ່ນ້ອງ. ເຂົ້າຂອງອີ່ຫຍັງມັນກະຄ່ອນຂ້າງທີ່ຈະແພງເນາະ. ແລ້ວກະເຮົາກະເຊື່ອວ່າຫຼາຍໆຄົນກະມາຫາເງິນຢູ່ທີ່ປະເທດໄທພີ່ນ້ອງ ແບບວ່າກະບໍ່ໄດ້ແບບຫວັງແບບວ່າລ່ຳລວຍອີ່ຫຍັງດອກເນາະ. ຄືແບບວ່າເຂົ້າໃຈແຫຼະວ່າທຸກຄົນກະຢາກລ່ຳລວຍກັນທຸກຄົນແຫຼະພີ່ນ້ອງ ແຕ່ວ່າສ່ວນຫຼາຍກະຊິບໍ່ໄດ້ແບບຄິດຫວັງລ່ຳລວຍອີ່ຫຍັງດອກ ແຄ່ຄິດວ່າຢາກໃຫ້ຄອບຄົວ ຫຼືວ່າໃຫ້ໂຕເອງນີ້ມີຊີວິດທີ່ດີຂຶ້ນເນາະ ແລະແບບວ່າຢາກໃຫ້ຄອບຄົວມີຢູ່ມີກິນແບບຊີ້ນະ ແບບມີເງິນໃຊ້ແບບບໍ່ຂາດແບບຊີ້ນະ. ເພາະວ່າປັດຈຸບັນນີ້ເນາະ ຄົນເຮົາແບບເພິ່ງພາເງິນຫຼາຍທີ່ສຸດພີ່ນ້ອງ ບໍ່ມີເງິນມັນກະຢູ່ບໍ່ໄດ້ເນາະ. ຄືຫຼາຍໆຄລິບທີ່ເຮົາເວົ້າຜ່ານມາແຫຼະພີ່ນ້ອງ ເງິນສຳຄັນທີ່ສຸດໃນໂລກປັດຈຸບັນນີ້ເນາະ. ຄືຢູ່ຕາມບ້ານນອກເຮົາກະຕ້ອງຍອມຮັບວ່າມັນຫາເງິນຄ່ອນຂ້າງທີ່ຈະຍາກເນາະ ມັນເຮັດໃຫ້ຄົນລາວຕາມຊົນນະບົດນີ້ ພໍແບບມີໂອກາດເຂົ້າມາຫາໄທ ມາຫາເງິນຢູ່ໄທແບບຊີ້ນະ ແລ້ວມັນຫາເງິນສະບາຍ ແລ້ວກະມັນຢູ່ສະບາຍກວ່າບ້ານເຮົາແບບຊີ້ ບໍ່ຢາກກັບບ້ານແບບຊີ້ນະ. ຢູ່ບ້ານເຮົາກະບໍ່ຮູ້ວ່າຊິອາໄສເຮົາເອງ ເຮົາກະເຄີຍແບບ ເຄີຍຖາມຄົນທີ່ແບບມາຢູ່ໄທແລ້ວແບບບໍ່ຢາກກັບບ້ານນະ ເປັນ 10 ປີ 20 ປີ ເຮົາຖາມ ເຮົາກໍບອກວ່າເປັນຫຍັງຄືແບບບໍ່ຢາກກັບເມືອຢູ່ບ້ານ ທັງໆທີ່ແບບມາຢູ່ໄທຫຼາຍປີແບບຊີ້ນະ ມີເງິນເກັບຫຼາຍແລ້ວແບບຊີ້ນະ. ແຕ່ເຂົາກໍບອກວ່າຕາບໃດທີ່ແບບວ່າເຮົາຍັງມີແຮງ ຫຼືວ່າເຮົາຍັງມີກຳລັງນີ້ ຍັງບໍ່ຢາກເມືອ ເຂົາວ່າເນາະ. ຄືແບບລໍທີ່ແບບວ່າໃຫ້ອາຍຸມັນຫຼາຍກ່ອນ ຫຼືວ່າມື້ໃດທີ່ເຮົາແບບບໍ່ມີເຫື່ອມີແຮງແລ້ວ ເຮົາຈັ່ງຊິກັບເມືອ. ຄືກໍເປັນຄວາມຄິດທີ່ດີເດ້ສຳລັບເຮົາເນາະ. ເຮົາກໍຄົນໜຶ່ງ ເຮົາກໍມີຄວາມຄິດວ່າຕາບໃດທີ່ເຮົາຍັງມີເຫື່ອມີແຮງ ເຮົາແບບຍັງສາມາດທຳງານໄດ້ ເຮົາກໍຍັງຊິບໍ່ເມືອຢູ່ບ້ານເນາະ. ອັນນີ້ຄືຄົນບ້ານນອກເຮົາ ມັນໃຊ້ຊີວິດຄ່ອນຂ້າງທີ່ຈະລຳບາກຫຼາຍພີ່ນ້ອງ ຖ້າເກີດວ່າບໍ່ມີເງິນມີຫຍັງແບບຊີ້ນະ. ເພາະວ່າທຸກສິ່ງຢ່າງມັນໃຊ້ເງິນນະພີ່ນ້ອງ ໃນໂລກປັດຈຸບັນນີ້ເນາະ. ການທີ່ເຮົາຈະເຮັດຫຍັງກໍຢ່າ ມັນກໍລ້ວນໃຊ້ເງິນນະ ບໍ່ມີເງິນມັນກໍຢູ່ບໍ່ໄດ້ເນາະ. ການທີ່ເຮົາຈະມີຄອບຄົວທີ່ດີ ມີຄອບຄົວທີ່ອົບອຸ່ນ ມີຄອບຄົວທີ່ແບບວ່າມີລູກມີຫຍັງແບບຊີ້ນະ ມັນກະ ຖ້າບໍ່ມີເງິນມັນກະມີບໍ່ໄດ້ພີ່ນ້ອງ. ຄືມັນແບບວ່າຍຸກສະໄໝນີ້ມັນແບບ ມັນເບິດຍຸກທີ່ຈະແບບວ່າ ການທີ່ແບບມີພິກກິນພິກ ມີເກືອກິນເກືອ ແບບມາກັດກ້ອນເກືອກິນຫັ້ນນະ ສຳລັບແບບຊີວິດຄູ່ ຫຼືວ່າຊີວິດຄອບຄົວຊີ້ ຄືມັນບໍ່ແມ່ນແລ້ວພີ່ນ້ອງ. ມັນແບບວ່າຍຸກສະໄໝນີ້ແບບມັນຍຸກເງິນນະເນາະ ບໍ່ຄືຍຸກລຸ້ນພໍ່ລຸ້ນແມ່ເຮົາ. ຈິງ ແບບວ່າມີພິກກິນພິກ ມີເກືອກິນເກືອ ວ່າຊັ້ນ ລຸ້ນພໍ່ລຸ້ນແມ່ເຮົາເນາະ ກະຢູ່ນຳກັນແບບຄວາມຮັກແພງແບບຊີ້ນະ. ປັດຈຸບັນນີ້ເຊື່ອບໍ່ວ່າບໍ່ມີເງິນນີ້ ຄຳວ່າຮັກແທ້ນີ້ມັນຍາກເດ້ພີ່ນ້ອງ. ບໍ່ມີເງິນນີ້ມັນບໍ່ມີໃຜຢາກມາຢູ່ກັບເຮົາເນາະ. ອັນນີ້ເຮົາກໍຕ້ອງເຂົ້າໃຈລະວ່າເງິນນະມັນສຳຄັນນະເນາະ. ອັນນີ້ເຮົາກໍຕ້ອງເຂົ້າໃຈແບບຄົນທີ່ຈະມາໃຊ້ຊີວິດຄູ່ກັບເຮົາເນາະ. ຖ້າເກີດວ່າເຮົາຫາເງິນບໍ່ໄດ້ ເຮົາບໍ່ມີຊ່ອງທາງລາຍໄດ້ ບໍ່ມີເງິນຊີ້ ເຮົາກໍບໍ່ຢາກມາຢູ່ດອກພີ່ນ້ອງ. ພໍຢູ່ກັນມັນກໍຖຽງກັນທະເລາະກັນແບບຊີ້ນະ ເພາະເງິນນະນະ. ຖ້າເກີດວ່າມີເງິນປຶບນີ້ ຄຳວ່າທະເລາະກັນ ຄຳວ່າແບບຖຽງກັນນີ້ມັນບໍ່ມີດອກພີ່ນ້ອງ ເພາະເງິນແກ້ບັນຫາທຸກສິ່ງຢ່າງໄດ້ເນາະ. ບໍ່ວ່າຊິບັນຫາຫຍັງກໍແລ້ວແຕ່ ຖ້າມີເງິນນີ້ມັນສາມາດແກ້ໄດ້ ເຊື່ອບໍ່? ທຸກມື້ນີ້ ຖ້າມີເງິນນີ້ຄືແບບບັນຫາທຸກສິ່ງຢ່າງມັນແກ້ໄດ້. ຖ້າເກີດວ່າເຮົາມີເງິນຫຼາຍໆ ຂະໜາດຜິດກໍຍັງແບບຖືກໄດ້ ນຶກອອກບໍ່ພີ່ນ້ອງ? ເພາະວ່າເງິນຕາສຳຄັນທີ່ສຸດໃນໂລກປັດຈຸບັນນີ້ພີ່ນ້ອງ ກໍເລີຍເຮັດໃຫ້ເຮົານີ້ແບບຕ້ອງດີ້ນລົນນະເນາະ. ແບບວ່າຄົນເຮົາ ແບບເຮົາກໍເຊື່ອວ່າທຸກຄົນກໍຕ້ອງດີ້ນລົນນະ ເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ. ເຮົາເຊື່ອວ່າຫຼາຍໆຄົນມັນກໍເລືອກເກີດບໍ່ໄດ້ພີ່ນ້ອງ ມັນບໍ່ມີໃຜຢາກເກີດມາແບບລຳບາກ ເກີດມາແບບຖານະແບບຍາກຈົນດອກ. ທຸກຄົນກໍຢາກເກີດມາໃນກອງເງິນກອງທອງ ເກີດມາແບບສຸກສະບາຍແບບຊີ້ນະ ທຸກຄົນກໍຢາກເປັນແບບນັ້ນ ແຕ່ວ່າມັນເປັນໄປບໍ່ໄດ້ພີ່ນ້ອງ ເພາະມະນຸດເຮົາມັນບໍ່ມີຫຍັງຄຳວ່າແບບເທົ່າທຽມກັນດອກພີ່ນ້ອງ. ເກີດມາພໍ່ແມ່ໃຫ້ເຮົາມາຄົບສາມສອງ ແລ້ວເຮົາກະ ທີ່ເຫຼືອເຮົາກະຫາເອງ ທີ່ເຫຼືອເຮົາກະສ້າງເອງ ເພື່ອແບບວ່າ ອະນາຄົດ ເພື່ອແບບວັນຂ້າງໜ້າຂອງເຮົາແບບຊີ້ນະ. ແຕ່ອະນາຄົດມັນກໍບໍ່ມີໃຜຮູ້ດອກພີ່ນ້ອງ ແຕ່ວ່າທຸກມື້ນີ້ຂໍແຕ່ວ່າມີເງິນໃຊ້ ມີເງິນເກັບສັກກ້ອນໜຶ່ງແບບຊີ້ນະ ແບບເອົາໄວ້ເວລາເຮົາແບບວ່າເຖົ້າແກ່ໄປແບບຊີ້ນະ. ທຸກຄົນຕາມແບບຄົນລາວຕາມຊົນນະບົດກໍຄິດແຄ່ນັ້ນແຫຼະພີ່ນ້ອງ. ຄິດແຄ່ວ່າ ຖ້າເກີດວ່າວັນໜຶ່ງແບບເຮົາເຖົ້າແກ່ໄປ ຫາເງິນບໍ່ໄດ້ ເບິດເຫື່ອເບິດແຮງ ແລ້ວກໍຂໍແຕ່ວ່າມີເງິນກ້ອນສັກກ້ອນໜຶ່ງ ແບບວ່າໄວ້ຕອນເຮົາເຖົ້າເຮົາຫຍັງແບບຊີ້ນະ. ນັ້ນແຫຼະເຫດຜົນທີ່ແບບວ່າຄົນລາວທີ່ເຂົ້າມາຫາເງິນຢູ່ທີ່ປະເທດໄທ ບໍ່ຢາກກັບບ້ານກັບຫຍັງ ກໍຄືແບບວ່າຢາກມີເງິນກ້ອນນະພີ່ນ້ອງ ຕອນທີ່ຍັງແບບວ່າມີເຫື່ອມີແຮງ ຍັງມີກຳລັງທີ່ຈະຫາແບບຊີ້ນະ. ຫຼາຍຄົນກໍຄິດແບບນັ້ນ. ໃນໂລກປັດຈຸບັນນີ້ເນາະ ມັນປ່ຽນພີ່ນ້ອງ ທຸກຄົນກໍຕ້ອງຄິດປ່ຽນໄປຕາມຍຸກຕາມສະໄໝຫັ້ນນະ ກໍເລີຍເຮັດໃຫ້ຫຼາຍໆຄົນແບບມາຫາເງິນຢູ່ທີ່ປະເທດໄທນີ້ເປັນ 10 ປີ 20 ປີ ກໍບໍ່ຢາກກັບເນາະ. ເຂົ້າໃຈເລີຍວ່າການທຳງານມັນກໍມີແດ່ແຫຼະ ແບບເໜື່ອຍບ້າງ ທໍ້ບ້າງ ຫຼືວ່າໝູ່ຮ່ວມງານໂນ່ນນີ້ນັ້ນ ມັນກໍມີແດ່ພີ່ນ້ອງ. ແຕ່ວ່າຖ້າເກີດວ່າເຮົາເມື່ອຍກັບງານ ເມື່ອຍກັບແບບວ່າກັບການເຮັດງານເຮັດຫຍັງນີ້ ມັນຫາຍໄດ້ເນາະ. ແຕ່ເກີດວ່າເຮົາບໍ່ມີເງິນ ມັນແບບນອນຈັ່ງໃດມັນກໍບໍ່ຫາຍເດ້ພີ່ນ້ອງ. ເຮົາຊິນອນແບບທຸກທ່າມັນກໍບໍ່ຫາຍອະ ຖ້າເກີດບໍ່ມີເງິນຫັ້ນນະ. ແຕ່ຖ້າເກີດວ່າເມື່ອຍກັບງານກັບຫຍັງ ເຮົາກັບມາຫ້ອງມາພັກຜ່ອນ ມັນກໍຫາຍໄດ້. ຖ້າເກີດວ່າເຮົາເມື່ອຍກັບແບບບໍ່ມີເງິນມີຫຍັງນີ້ ມັນນອນຈັ່ງໃດມັນກໍບໍ່ຫາຍ ຕື່ນມາມັນກໍຍັງເມື່ອຍ ມັນກໍຍັງຄືເກົ່າພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍປະມານນັ້ນແຫຼະພີ່ນ້ອງ. ກໍເວົ້າແບບກ່ຽວກັບແບບວ່າຄົນລາວທີ່ເຂົ້າມາທຳງານປະເທດໄທ ແລ້ວແບບຫຼາຍຄົນມາຢູ່ຫຼາຍປີ ແບບບໍ່ຢາກກັບບ້ານກັບຫຍັງແບບຊີ້ນະ. ກໍນັ້ນແຫຼະເຫດຜົນທີ່ບໍ່ຢາກກັບບ້ານພີ່ນ້ອງ. ຕາບໃດທີ່ເຮົາຍັງມີເຫື່ອມີແຮງກໍຫາໄປພີ່ນ້ອງ ເກັບໄປເນາະ ເກັບໄປເລື້ອຍໆ. ມື້ໜຶ່ງເຮົາແກ່ເຖົ້າໄປ ເຮົາບໍ່ມີເຫື່ອມີແຮງຫາ ເຮົາກໍແບບກັບເມືອຢູ່ບ້ານຢູ່ຫຍັງເຮົາເນາະ. ເຮົາເຊື່ອວ່າຫຼາຍຄົນກໍຄິດແບບນັ້ນແຫຼະພີ່ນ້ອງເນາະ. ກະຄລິບນີ້ກໍບໍ່ມີຫຍັງຫຼາຍ ກໍຂອບຄຸນພີ່ນ້ອງຫຼາຍເນາະ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.